ອ້າຍຕິກ ອ້າຍຕິກ ມີຄົນມາຖາມວ່າຫວຍ 12 ລາສີຊື້ໄດ້ຈັ່ງໃດ? ໂອ້ ພໍດີເລີຍ ອ້າຍກຳລັງເຮັດຫ້າແນວທາງໃນການຊື້ຫວຍ 12 ລາສີ. ຫ້າແນວທາງໃນການຊື້ຫວຍ 12 ລາສີ. ແນວທາງທີໜຶ່ງກໍຄື ຊື້ຕາມຕຳລາຝັນນາມສັດມາເປັນ 12 ລາສີ. ຍົກຕົວຢ່າງເຊັ່ນ ເຮົາຢາກຊື້ເລກປານ້ອຍ 014181 ແຕ່ໃນຫວຍ 12 ລາສີ ເລກ 0 ແມ່ນບໍ່ສາມາດຊື້ໄດ້, ສະນັ້ນເຮົາມາຊື້ 4181 ແທນ ຖ້າເຮົາຢາກຊື້ເລກປານ້ອຍ. ແລະ ຍົກຕົວຢ່າງຕົວທີສອງ ສົມມຸດເຮົາຢາກຊື້ເລກຊ້າງ 135393 ແມ່ນຫວຍ 12 ລາສີສາມາດຊື້ໄດ້ກໍຄືກົດເລກ 1 ເລກ 3 ເລກ 5 ເລກ 3 ເລກ 9 ເລກ 3 ແບບນີ້. ແນວທາງທີສອງ ເປັນການແປຝັນມາເປັນຫວຍ 12 ລາສີ. ຍົກຕົວຢ່າງເຊັ່ນ ເຮົາຝັນເຫັນມ້າ ເຮົາກໍຊື້ເລກມ້າກໍຄື 125292 ແລະ ຖ້າເຮົາຝັນເຫັນແມວ ເຮົາກໍຊື້ 185898 ຫຼືວ່າ 145494. ແນວທາງທີສາມ ຊື້ຕາມລາສີປີເກີດ. ຍົກຕົວຢ່າງເຊັ່ນ ເຮົາເກີດປີມະໂລງ ຫຼືວ່າປີນາກ ເຮົາກໍມາເບິ່ງວ່າໃນປີມະໂລງນີ້ມີເລກຫຍັງແດ່ ເຮົາກໍຊື້ຕາມເລກນັ້ນເລີຍ. ຍົກຕົວຢ່າງເຊັ່ນ ປີມະໂລງຈະມີປີ 1916 1928 1940 ຈົນຮອດສຸດທ້າຍ ເຮົາກໍຊື້ຕາມເລກນີ້. ນີ້ແມ່ນຕົວຢ່າງການຊື້ເລກຕາມປີເກີດ. ແນວທາງທີສີ່ ຈະເປັນການຊື້ເລກຕາມທີ່ເຮົາມັກ. ຢ່າງເຊັ່ນ ເຮົາຢາກໄດ້ເລກໃດກໍຊື້ເລກນັ້ນ. ຍົກຕົວຢ່າງກໍຄື ລູກຄ້າຜູ້ທີ່ຖືກ 1,200 ລ້ານຄົນທຳອິດ ລາວກໍບໍ່ຮູ້ຈະຊື້ເລກຫຍັງ ລາວກໍເລີຍກົດເອົາເລກຕາມທີ່ລາວມັກ. ແນວທາງທີຫ້າ ຈະເປັນການເລືອກສຸ່ມເລກ. ມື້ນີ້ເຮົາບໍ່ຮູ້ວ່າເຮົາຈະຊື້ເລກຫຍັງ ເຮົາກໍກົດສຸ່ມເອົາເລກໄປເລີຍ. ລະບົບຈະແຣນດອມຕົວເລກອອກມາໃຫ້ແບບນີ້.